ໄປຕິດຕາມທີ່ເວທີປຶກສາຫາລືສື່ມວນຊົນອາຊຽນ ຫຼື AMF ຄັ້ງທີ 9 ໂດຍເນັ້ນໜັກເຖິງບົດບາດຂອງສື່ມວນຊົນໃນການສົ່ງເສີມການມີສ່ວນຮ່ວມ ແລະ ຄວາມຍືນຍົງ. ເວທີປຶກສາຫາລືສື່ມວນຊົນອາຊຽນຄັ້ງທີ 9 ໄດ້ຈັດຂຶ້ນທີ່ກົວລາລຳເປີ ຂອງປະເທດມາເລເຊຍ ໃນວັນທີ 9 ພະຈິກ 2025 ພາຍໃຕ້ຫົວຂໍ້ ການມີສ່ວນຮ່ວມ ແລະ ຄວາມຍືນຍົງ, ໂດຍມີຜູ້ຊ່ຽວຊານທາງດ້ານສື່ມວນຊົນ, ຜູ້ຊ່ຽວຊານດ້ານການສື່ສານ ແລະ ຜູ້ນຳຄວາມຄິດເຫັນຂອງປະຊາຊົນຈາກປະເທດສະມາຊິກອາຊຽນ ມາຮ່ວມກັນເພື່ອປຶກສາຫາລືກ່ຽວກັບບົດບາດທີ່ພັດທະນາຂອງສື່ໃນການສົ່ງເສີມການເຊື່ອມໂຍງພາກພື້ນ. ເວທີປຶກສາຫາລືດັ່ງກ່າວນີ້ເປັນເວທີທີ່ສຳຄັນສຳລັບການສົນທະນາເປີດກວ້າງກ່ຽວກັບສິ່ງທ້າທາຍ ແລະ ໂອກາດຕ່າງໆ ທີ່ຂະແໜງສື່ມວນຊົນປະເຊີນຢູ່ ທ່າມກາງການຫັນປ່ຽນຢ່າງຕໍ່ເນື່ອງຂອງອາຊຽນ. ງານດັ່ງກ່າວນີ້ຈັດໂດຍກອງເລຂາອາຊຽນຮ່ວມກັບລັດຖະບານມາເລເຊຍ ແລະ ໄດ້ຮັບການສະໜັບສະໜູນຈາກລັດຖະບານເຢຍລະມັນ ຜ່ານອົງການ GIZ ໂດຍໄດ້ເນັ້ນເຖິງຄວາມສຳຄັນຂອງການສື່ສານທີ່ມີປະສິດທິພາບໃນການສົ່ງເສີມຄວາມເຂົ້າໃຈໃນບັນດາພົນລະເມືອງອາຊຽນ. ທ່ານ ກ່າວ ຄິມຮອນ ເລຂາທິການໃຫຍ່ອາຊຽນ ໄດ້ເນັ້ນໜັກເຖິງບົດບາດທີ່ຂາດບໍ່ໄດ້ຂອງສື່ມວນຊົນ ໃນຖານະທີ່ເປັນຂົວຕໍ່ລະຫວ່າງສະຖາບັນອາຊຽນ ແລະ ປະຊາຊົນ, ວາລະສານທີ່ໜ້າເຊື່ອຖື ແລະ ມີຄວາມຮັບຜິດຊອບ ທີ່ໃຫ້ຂໍ້ມູນ, ສຶກສາອົບຮົມ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ແມ່ນມີຄວາມສຳຄັນຫຼາຍກວ່າທີ່ເຄີຍເປັນມາ ໃນການສ້າງຄວາມໄວ້ວາງໃຈ ແລະ ຄວາມສາມັກຄີ. ທ່ານຍັງໄດ້ເນັ້ນກ່າວເຕືອນກ່ຽວກັບຂໍ້ມູນທີ່ບໍ່ຖືກຕ້ອງໃນຍຸກດິຈິຕອນ, ໂດຍໄດ້ເນັ້ນໜັກເຖິງຄວາມຈຳເປັນໃນການຮ່ວມມືຢ່າງຕໍ່ເນື່ອງ ເພື່ອຮັບປະກັນການລາຍງານທີ່ຖືກຕ້ອງກ່ຽວກັບການພັດທະນາຂອງອາຊຽນ. ທ່ານນາງ ດາໂຕະ ຊາຣີນາອາ ໄຊນານ ອາບິດິນ ຜູ້ອຳນວຍການໃຫຍ່ຂອງອາຊຽນມາເລເຊຍ ຍັງໄດ້ເນັ້ນໜັກເຖິງບົດບາດທີ່ຕັ້ງໜ້າຂອງສື່ມວນຊົນໃນການສ້າງຊຸມຊົນອາຊຽນ. ທ່ານໄດ້ເນັ້ນໜັກໃຫ້ມີການສຸມໃສ່ຫຼາຍຂຶ້ນກ່ຽວກັບເລື່ອງລາວທີ່ເນັ້ນໃສ່ປະຊາຊົນເປັນສູນກາງ, ເຊິ່ງສະແດງໃຫ້ເຫັນເຖິງມິດຕະພາບ ແລະ ການຮ່ວມມືຂອງຊາວໜຸ່ມ ແລະ ການຮ່ວມມືໃນທົ່ວພາກພື້ນ. ທ່ານນາງ ຊິວເກ ຣິກເກນ ດາເອີ ເອກອັກຄະລັດຖະທູດເຢຍລະມັນປະຈຳມາເລເຊຍ ໄດ້ຢືນຢັນຄຳໝັ້ນສັນຍາຂອງເຢຍລະມັນໃນການສະໜັບສະໜູນຄວາມພະຍາຍາມຂອງອາຊຽນໃນການເສີມສ້າງການສື່ສານສາທາລະນະ. ການຮ່ວມມືໃນມື້ນີ້ໄດ້ເນັ້ນໜັກເຖິງຄວາມມຸ່ງໝັ້ນຮ່ວມກັນຂອງພວກເຮົາໃນການສົ່ງເສີມການສື່ສານທີ່ຮອບດ້ານ ແລະ ຍືນຍົງໃນທົ່ວພາກພື້ນ. ໃນເວທີສົນທະນາຄັ້ງນີ້ແມ່ນໄດ້ຍົກໃຫ້ເຫັນກ່ຽວກັບຫົວຂໍ້ການເຄື່ອນໄຫວທາງເສດຖະກິດໂລກ ແລະ ຜົນກະທົບໂດຍລວມຕໍ່ອາຊຽນ, ໂດຍຜູ້ທີ່ເຂົ້າຮ່ວມໄດ້ມີການສົນທະນາສຸມໃສ່ການແລກປ່ຽນທາງເສດຖະກິດໂລກທີ່ສົ່ງຜົນກະທົບຕໍ່ກັບການແຂ່ງຂັນຂອງອາຊຽນ ແລະ ຄວາມສຳຄັນຂອງຍຸດທະສາດທີ່ປະສານງານ ເພື່ອນຳທາງຄວາມບໍ່ແນ່ນອນໃນເສດຖະກິດໂລກ. ພ້ອມກັນນັ້ນກໍຍັງໄດ້ມີການສົນທະນາກັບປະທານອາຊຽນ, ໂດຍໄດ້ເນັ້ນໜັກເຖິງຜົນສຳເລັດຂອງມາເລເຊຍໃນລະຫວ່າງການເປັນປະທານອາຊຽນໃນປີ 2025 ແລະ ເນັ້ນໜັກເຖິງບົດບາດສຳຄັນຂອງການຮ່ວມມືສື່ມວນຊົນຂ້າມຊາຍແດນ ໃນການເສີມຂະຫຍາຍເລື່ອງລາວຮ່ວມກັນຂອງອາຊຽນ. ການສົນທະນາໃນຫົວຂໍ້ ຈາກເພື່ອນບ້ານສູ່ສະມາຊິກອາຊຽນ ໄດ້ສຸມໃສ່ການເຂົ້າຮ່ວມອາຊຽນຂອງຕີມໍເລສເຕ ແລະ ຜົນສະທ້ອນທີ່ກວ້າງຂວາງຕໍ່ພາກພື້ນ, ໄດ້ປຶກສາຫາລືກ່ຽວກັບຂະບວນການເຊື່ອມໂຍງ ແລະ ໂອກາດຕ່າງໆ ທີ່ການເປັນສະມາຊິກຂອງຕີມໍເລສເຕ ມາສູ່ການຮ່ວມມືໃນພາກພື້ນ ແລະ ການມີສ່ວນຮ່ວມ. ເວທີປຶກສາຫາລືສື່ມວນຊົນອາຊຽນ 2025 ໄດ້ຢືນຢັນຄຳໝັ້ນສັນຍາຮ່ວມກັນຂອງພາກພື້ນ ໃນການເສີມສ້າງການຮ່ວມມືທາງດ້ານການສື່ສານ ແລະ ຮັບປະກັນວ່າຂໍ້ຄວາມການມີສ່ວນຮ່ວມ, ຄວາມຍືນຍົງ ແລະ ຄວາມສາມັກຄີ ຍັງສືບຕໍ່ດັງກ້ອງໄປທົ່ວອາຊີຕາເວັນອອກສຽງໃຕ້. ແລະ ກ່ອນພິທີເປີດກອງປະຊຸມສື່ມວນຊົນອາຊຽນຄັ້ງທີ 9 ທ່ານ ກ່າວ ຄິມຮອນ ເລຂາທິການໃຫຍ່ອາຊຽນ ຍັງໄດ້ເຂົ້າຮ່ວມກອງປະຊຸມສົນທະນາກັບສື່ມວນຊົນອາຊຽນ. ການສົນທະນາດັ່ງກ່າວນີ້ ທ່ານເລຂາທິການໃຫຍ່ອາຊຽນໄດ້ແບ່ງປັນທັດສະນະ ແລະ ຂໍ້ມູນສຳຄັນກ່ຽວກັບຈຸດໝາຍສຳຄັນ ແລະ ຜົນສຳເລັດຫຼັກໆ ທີ່ອາຊຽນໄດ້ບັນລຸໄວ້ໃນໄລຍະເວລາທີ່ມາເລເຊຍເປັນປະທານໃນປີ 2025 ພ້ອມທັງໄດ້ຢ້ຳເຖິງຄວາມພະຍາຍາມຮ່ວມກັນຂອງພາກພື້ນໃນການຂັບເຄື່ອນລຳດັບຄວາມສຳຄັນຂອງອາຊຽນ ແລະ ການຮັບມືກັບຄວາມທ້າທາຍໃໝ່ໆ. ການສົນທະນາໄດ້ມີການເປີດໂອກາດໃຫ້ມີການແລກປ່ຽນຢ່າງຈິງໃຈ ແລະ ສ້າງສັນກັບບັນດາສື່ມວນຊົນພາກພື້ນອາຊຽນ, ໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງອາຊຽນໃນການສົ່ງເສີມຄວາມໂປ່ງໃສ, ຄວາມຮ່ວມມື ແລະ ການສື່ສານທີ່ເນັ້ນໃສ່ປະຊາຊົນ.